ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ທຸກໆຄົນກິນເຂົ້າແລງແລ້ວບໍ່ ຫຼືວ່າກິນເຂົ້າເຊົ້າແລ້ວບໍ່ມື້ນີ້? ຕອນເຊົ້າກໍຊິແມ່ນເມືອງລາວເນາະ ທາງພີ່ນ້ອງຢູ່ເມືອງລາວເດ້ ກິນເຂົ້າເຊົ້າແລ້ວບໍ່ເນາະ? ຫຼາຍຄົນໂມງນີ້ກໍຫາກະຕື່ນມາຕອນເຊົ້າ ກໍຊິຕຽມໂຕໄປເຮັດລາເຮັດການ. ແມ່ນໆ ເນາະ. ກ່ອນອື່ນເນາະ ເຮົາກໍມີຂ່າວໜ້ອຍໜຶ່ງ ສຳລັບຜູ້ໃດຕ້ອງການແປງບ້ານແປງເຮືອນເນາະ ຕິດຕໍ່ຫາ information ເຮົາຂຶ້ນທາງໜ້ານີ້ເດີ. ນອກຈາກວ່າຜູ້ໃດຕ້ອງການແປງບ້ານແປງເຮືອນແລ້ວ ທາງພີ່ນ້ອງຢູ່ເມືອງລາວ ຖ້າຫາກວ່າຜູ້ໃດຕ້ອງການດອກໄຟໂຊລາເຊວທີ່ວ່າມາຕິດຕາມບ້ານຕາມເຮືອນຕາມຮົ້ວຕາມສວນ ໂດຍທີ່ປະຢັດພະລັງງານໄຟຟ້າ ມາໃຊ້ພະລັງງານແສງອາທິດ ຕິດຕໍ່ບໍລິສັດພູສິລິການຄ້າເຮົາໄດ້ເນາະພີ່ນ້ອງເນາະ ທັງຮົ້ວທັງໄຟ. ແມ່ນໆ ໂອເຄເນາະ ວ່າແລ້ວກໍນ້ອຍໃຈເນາະ ສຳລັບຄລິບເຮົາຊິເວົ້າເຖິງຜູ້ລາວຊິໄປສະເໜີຕົວມື້ນີ້. ແມ່ນໆ ເພາະວ່າລາວຕ້ອງໄດ້ກິນເຂົ້າມື້ຄືນມື້ສຸດທ້າຍຫັ້ນນະ ລາວກໍໄປອັນນ່າ ໄປ spend time ນຳຄອບຄົວລາວເນາະ. ແມ່ນ ເພາະວ່າເຮົາກໍໄດ້ເລື່ອນໄປເຫັນຊ່ອງ YouTube ເພິ່ນກໍຕັ້ງ YouTube ຂຶ້ນມາ ແມ່ນ ໃໝ່ໆເນາະ ເພື່ອວ່າເພິ່ນຈະຕຽມພ້ອມທີ່ຈະໄປປະເທດລາວ ເພິ່ນວ່າໄດ້ ແຕ່ວ່າຄືນນີ້ກໍເປັນວັນທີ 22 ເດືອນ 4 ປີ 2026 ທີ່ເພິ່ນເຮັດຄລິບອອກມາ ເພິ່ນບອກວ່າເພິ່ນເຮັດຄລິບທີ່ອອກມາເວົ້າເລື່ອງວ່າການຕຽມຕົວກ່ອນທີ່ຈະຖືກສົ່ງໄປລາວນັ້ນເອງເນາະ. ເພິ່ນກໍບອກວ່າເພິ່ນກໍເປັນໜຶ່ງໃນນັ້ນທີ່ມີລາຍຊື່ທີ່ຈະໄປສະເໜີຕົວໃນມື້ນີ້ ກໍຄືວັນທີ 23 ເດືອນ 4 ປີ 2026 ແຕ່ວ່າຄືນນີ້ເພິ່ນກໍເຮັດຄລິບອອກມາເປັນຄລິບທີ່ເພິ່ນຕຽມພ້ອມ ຕຽມຕົວ ແລ້ວກະໃຊ້ຊີວິດກັບຄອບຄົວເປັນມື້ສຸດທ້າຍ ແມ່ນ ກ່ອນທີ່ຈະໄປສະເໜີຕົວນັ້ນເອງ. ແມ່ນ ລາວບໍ່ຮູ້ວ່າລາວຊິໄດ້ອອກມາຫຼືບໍ່ ເພາະສະນັ້ນລາວມາເຮັດບອກສຸດໝົດທຸກຄົນເນາະ ລາວກຽມພ້ອມ ລາວຕຽມທຸກສິ່ງທຸກຢ່າງ ແບບ 401k ບໍ ແບບກຽມຄືເສື້ອຜ້າຂອງລາວ. ແມ່ນ ລາວກໍບອກວ່າທີ່ຜ່ານມານ້ອງຊາຍຂອງລາວກໍຖືກສົ່ງໄປກ່ອນໜ້ານີ້ ຕັ້ງແຕ່ເດືອນ December ກໍຄືເດືອນ 12 ເນາະ ນ້ອງຊາຍເພິ່ນຖືກສົ່ງເມືອຍັງປະເທດລາວແລ້ວ ກໍໄປຢູ່ກັບນ້າສາວ ແລ້ວບັດນີ້ທີ່ອ້າຍ ບັດນີ້ອ້າຍກໍມີລາຍຊື່ໄປສະເໜີຕົວ ກໍຄືມື້ນີ້ເອງ ວັນທີ 23 ເດືອນ 4 ປີ 2026 ເພິ່ນກໍມີການວ່າຕຽມພ້ອມເນາະ ຖ້າຫາກວ່າໄປສະເໜີຕົວແລ້ວ ເຈົ້າໜ້າທີ່ ICE ເພິ່ນກັກຕົວໄວ້ ເພິ່ນກໍຊິບໍ່ໄດ້ມີຂໍ້ຫຍຸ້ງຍາກ ບໍ່ໄດ້ມີບັນຫາ ກໍຄອບລູກຄອບເມຍ ຕຽມເງິນ 401k ກໍເອົາອອກມາ ຊັບສົມບັດ ຊັບສິນທີ່ມີຢູ່ ເງິນທີ່ມີຢູ່ ກໍຈັດແຈງໃຫ້ລູກໃຫ້ເມຍ. ອັນນີ້ຖືວ່າເປັນແບບຢ່າງທີ່ດີທີ່ສຸດ ໃຫ້ຄົນລາວເຮົາຜູ້ທີ່ກຳລັງຈະໄປສະເໜີຕົວຕໍ່ເຈົ້າໜ້າທີ່ ICE ເນາະ. ແລ້ວກໍເປັນມື້ສຸດທ້າຍທີ່ເພິ່ນຊິໄດ້ກິນເຂົ້າກັບຄອບຄົວ ເພິ່ນກໍພາເຮົາໄປເລາະຕະຫຼາດ. ແມ່ນ ຕະຫຼາດ ລາວໄປຊື້ແບບ ອາຫານທະເລ ທະເລ ເອີ ເນາະ ແມ່ນ ແລ້ວກໍໄປເບິ່ງຕະຫຼາດ ເລາະເບິ່ງຕະຫຼາດເນາະ. ແມ່ນ ແມ່ນ ລາວກໍຄິດວ່າ ແລ້ວລາວກໍແບບວ່າ ລາວກໍຊິມີຄວາມຈຳດີໆກັບຄອບຄົວຂອງລາວ. ແມ່ນ ລາວກໍໄປກັບຫຼານລາວ ກັບລູກສາວ ລູກສາວ ແລ້ວກໍເມຍລາວເນາະ. ແມ່ນເນາະ ຖືວ່າຕາມທີ່ເຮົາເຫັນພາບບັນຍາກາດທີ່ລາວອັດຄລິບໃຫ້ພວກເຮົາເບິ່ງເນາະ ຖືວ່າລາວມີຄວາມພ້ອມ ໃບໜ້າຍິ້ມແຍ້ມແຈ່ມໃສ ເພາະວ່າຄົນທີ່ຕຽມພ້ອມແລ້ວ. ແມ່ນ ອີກຢ່າງໜຶ່ງລາວຮູ້ ລາວຕິດຕາມພວກທີ່ໄປມາ ຜ່ານໆມາ ແລ້ວວ່າຊີວິດເຂົາເຈົ້າຕຽມແບບໃດ ແລ້ວກໍຖາມນ້ອງຊາຍລາວວ່າເຮົາເອົາຫຍັງໄປແດ່. ແມ່ນ ນ້ອງຊາຍລາວກໍໃຫ້ຄຳແນະນຳເນາະວ່າເອົາເຄື່ອງມາຈັກຊຸດ ເອົາເກີບໄປຈັກຊຸດເນາະ. ແມ່ນ ແລ້ວກໍລາວກໍແບບມີຄວາມໝັ້ນໃຈ ແລ້ວກໍວ່າລາວຕຽມພ້ອມລະ. ແມ່ນເນາະ ຫຼັງຈາກນັ້ນລາວກໍໄດ້ຕື່ນເຊົ້າມາ ລາວກໍໄດ້ໄປສະເໜີຕົວ ກໍຄືມື້ນີ້ເອງ. ແມ່ນ ເພາະວ່າເຮົາກໍຢາກໃຫ້ທຸກໆຄົນເຫັນທີ່ລາວເວົ້າທີ່ໃນຄລິບຢູ່ ແຕ່ວ່າເຮົາເປີດບໍ່ໄດ້ ເພາະວ່າມັນຜິດລິຂະສິດລາວ ເພາະມີເພງຢູ່ທາງຫຼັງເນາະ. ແມ່ນ ແຕ່ວ່າເຮົາຊິເອົາລິງໄວ້ທາງລຸ່ມນີ້ ໃຫ້ພີ່ນ້ອງໄປຕິດຕາມເບິ່ງວ່າລາວເວົ້າຫຍັງແດ່ເນາະ. ແມ່ນ ລາວກໍເປີດຊ່ອງ YouTube ໄວ້ຖ້າ ເພາະວ່າລາວຄິດວ່າ ເວລາລາວໄປເມືອງລາວກໍເຫັນຫຼາຍໆຄົນ deportee ທີ່ຖືກສົ່ງເມືອເມືອງລາວເນາະ ກໍເປັນຢູທູບເບີ ແຕ່ວ່າເພິ່ນກໍເປັນຢູທູບ ນ້ອງໝວກເຮົາກໍຕຽມມ້ຽນໝົດລະ ຈັກເຂົາຊິເອົາໄປຫຼືບໍ່ເນາະ. ແພັກມ້ຽນຊື່ໆ ສົມວ່າເອົາໄປກໍໃຫ້ເມຍຝາກມາໃຫ້ເລີຍເດີ. ຕະກີ້ກໍຢູ່ຊານດີເອໂກຫັ້ນແຫຼະ ເຮັດລາຍການເຮົາຖອນເງິນ ເຮົາກໍພາຄອບຄົວເຮົາຍ້າຍອອກມາຢູ່ມາຣີເອຕາພີ້. ເຮືອນມັນກວ້າງກ່ອນ ມັນໃຫຍ່ກ່ອນ ຖ້າຊິຊື້ຊິເຊົ່າມັນກໍຄຸ້ມຄ່າຢູ່. ພວກຂ້ອຍຍ້າຍມາຖອນເງິນແມ່ນຍ້າຍເຂົ້າມາກໍ you know, wanna make it as comfortable as possible for the kids, everybody live in this house, you know. You gotta make a house a happy home, you know. ຫຼານກໍລົດເຕັມ. ບັກບອຍບໍ່ຮອດ 2 ປີເທື່ອ ມີລົດເຕັມລະ ຫຼາຍກວ່າພໍ່ຕູ້ອີກ. ເດ້ ຊ້າງສາມຫົວ ບໍ່ແມ່ນຊ້າງສາຫົວເດີ ຊ້າງສາມຫົວ ມີເບິດ. ຖ້າຊິເຮັດວຽກເກັ່ງປານໃດກໍຢ່າ ເຮົາເຄີຍມີຄະດີມາແຕ່ເກົ່າລະ ເຂົານຳມາອາລະວາດມາຄຸບຄໍເຮົາ ເຂົາສົ່ງມາລາວກໍ ໂອ້ຍ ຄິດຮອດໝາຢູ່ ເຂົາຊິຄິດຮອດພໍ່ເຂົາເນາະ. ສະບາຍດີເດີຄົນລາວພີ່ນ້ອງ ຈັ່ງຊີ້ແຫຼະຢູ່ປະເທດອາເມລິການະ ເຫັນບໍ່? ເຮົາເຮັດວຽກຖອນເງິນ ຢູ່ດີສຳບາຍເນາະ. ບັດເຂົາຊິສົ່ງມາລາວນີ້ກໍ ຊີວິດກໍຊິຕ່າງຢູ່ໜ້ອຍໜຶ່ງ. ອັນນີ້ຂອບໃຈເດີ Heartbreaker ເຊີເດີ Heartbreaker ເອົາໃຫ້ນີ້ The world is yours ບໍ່ຕ້ອງຢ້ານຫຍັງ ເຂົາສົ່ງໄປໃສກໍໄປໂລດ. ເຮົາລູກຜູ້ຊາຍ ຕັ້ງໂຕໃໝ່ ເຮັດຫຍັງກໍໄດ້. ເບິ່ງແມ ເຮືອນຫຼັງບັກໃຫຍ່ ບັດເຮົາໄປຢູ່ລາວລະ ມັນກໍຊິຕ່າງເດ້ບັດນີ້. Dungeness crab, won't get all that. So enjoy life while you can, you know? So stay tuned with me. I'm gonna hit a Costco right now. ມັນກໍຕ່າງກັບຢູ່ລາວຢູ່. ບຣິສເກັດຫຍັງກໍຖືກເບິດເດີ. Lobster ບອກເມຍຂ້ອຍຢາກ lobster ເພິ່ນຊິຊື້ໃຫ້ສອງແຕະ ແຕະລະ 100 ມັນແພງໂພດ ເອົາແຕະດຽວກໍໄດ້ແລ້ວ. Snow crab ແລ້ວກໍເອົາອັນລະອັນ ແລ້ວກໍປົນໃສ່ກັນເນາະ. Dungeness crab ອີກ ກິນແຊບເລີຍມື້ແລງນີ້. ເມຍພາລາ Yep, when we need stuff, we come here, 88 Ranch. This is the closest and most convenient to us up in this area, Temecula, Murrieta. Everything ໄຕໄກ່ ຕັບໄກ່ຫຍັງ ມີເບິດຂອງລາວ. Look at that. Crip, I mean blood. Cooked blood. Gotta have a lot of heart. Gotta have a lot of heart. Get ready for that deportation. Pretty good store. Come here often. I like this store. But probably not as fresh as ປະເທດລາວ you know. ໄດ້ເຮັດຊອສ ເອົາລົງມາ ມາເຮັດ seafood curry ໃຫ້ກິນ. ເປັນເມຍເຮັດກິນບໍ່ເປັນ ບໍ່ຕ້ອງເອົາເມຍເດີ. ເລືອກເມຍຕ້ອງເອົາເລືອກຄົນເຮັດກິນແຊບໆໃຫ້. ແມ່ນບໍ່ ເມຍຄຳເມັນ? ໂດຍຂະນ້ອຍແມ. ໂດຍ ໂດຍ I love you ແມ ຂ້ອຍຮັກເຈົ້າແມ. ເພິ່ນອາຍ ບໍ່ຢາກເອົາເຂົ້າກ້ອງ. A little seafood mix in there. She About to dump it in the sauce. Not yet. Here you go, y'all. My wife's secret recipe. She says it's a secret sauce. Ooh. Pass me by. What's the lobster? It's baking in the oven? It's still in the oven. Get it, girl, get it. Ooh. ສຸກສະບາຍ ມາເດີ ມາເດີ ສະບາຍດີ ພີ່ນ້ອງ ມາເດີ ມາກິນນຳກັນ ມາກິນນຳກັນ. I thank my beautiful wife for making me a nice little seafood. Damn. You know, it don't matter where you're far apart, love will find its way. ສາທຸ ນີ້ນະ ສາທຸ. Have a good, get it, Mike. Big numbers. Mimi. Hit that grand real quick. ເບີມືໃໝ່ ແບບວ່າເພິ່ນຫາກະຕັ້ງຊ່ອງເພິ່ນຂຶ້ນມາ. ແມ່ນ. ແຕ່ວ່າກະດີແນວໜຶ່ງເນາະ ເພາະວ່າເພິ່ນມີຄວາມພ້ອມ. ແມ່ນ ແມ່ນ ລາວກະມີຕຽມພ້ອມທຸກສິ່ງທຸກຢ່າງໃນບ້ານ ກະບັກໃຫຍ່ ຫຼັງໃຫຍ່ ຫຼັງງາມ. ໂອ້ ເຮືອນງາມ. ລາວກະມີຫຼານ. ແມ່ນເນາະ ຖືວ່າເພິ່ນມີສຳມາອາຊີບເນາະ. ແມ່ນ ມີອາຊີບດີ ຈຶ່ງໄດ້ມີເຮືອນງາມ ແລ້ວກະມີລົດງາມໆຂີ່ ມີຊີວິດທີ່ດີວ່າຊັ້ນຊະ. ຊີວິດທີ່ດີ ລາວກະບອກວ່າລາວເປັນເຈົ້າເປັນນາຍ ບໍ່ແມ່ນເຮັດວຽກກຳມະກອນ ເປັນຫົວໜ້າ ຫົວໜ້າຄົນງານເນາະ. ແມ່ນ ແຕ່ວ່າເວລາໄປຮອດເມືອງລາວແລ້ວ ເພິ່ນຈະເຮັດອາຊີບຫຍັງນັ້ນ ເຮົາກະຕິດຕາມເພິ່ນໄປເລື້ອຍໆເນາະ ເພາະວ່າເຮົາກະຊິຕິດຕາມວ່າຊ່ອງຢູທູບຂອງເພິ່ນຊິໄປຮອດໃສ ເພິ່ນກະຄືຊິໄປແຮງເອົາ ຫຼືວ່າໄປຕິດຕາມໄປຫຼິ້ນນຳໝູ່ຄູ່ຜູ້ທີ່ຖືກສົ່ງໄປກ່ອນໜ້ານີ້. ແມ່ນ ລາວກະມີໝູ່ ລາວກະບອກວ່າມີໝູ່ຈາກຄາລິຟໍເນຍກະແປດເກົ້າຄົນລະ ທີ່ໄປ ທີ່ສົ່ງໄປເມືອງລາວເນາະ ລາວກະຊິໄປພໍ້ໝູ່ ລາວກະບໍ່ງຽບບໍ່ເຫງົາເນາະ ເພາະວ່າມີໝູ່ໄປກ່ອນລະ ໝູ່ກະຊິແນະນຳວ່າເຮັດແບບໃດແບບໃດ. ແມ່ນ ເພາະວ່າໄປນຳຫຼັງໝູ່ນີ້ໄດ້ປຽບ ເພາະວ່າເຮົາໄດ້ໄປຮຽນຮູ້ກັບປະສົບການຂອງໝູ່ທີ່ເຂົາເຈົ້າມີຜ່ານມາແລ້ວ. ແມ່ນ. ຄືຫຼາຍໆຄົນກ່ອນທີ່ຈະຖືກສົ່ງໄປເນາະ ທີ່ເຮົາເຫັນຜ່ານມາ ທີ່ເຂົາເຈົ້າໄປໃໝ່ໆ ອັນນັ້ນເຂົາເຈົ້າບໍ່ໄດ້ຕຽມພ້ອມ ແລ້ວກະມີຄວາມກັງວົນ ແລ້ວກະບໍ່ມີເງິນເນາະ. ເພາະວ່າຫຍັງ? ເພາະວ່າບໍ່ໄດ້ຫ້າງຫາກະກຽມ ແລ້ວອີກຢ່າງໜຶ່ງ ຊີວິດຢູ່ອາເມລິກາ ບາງຄົນໂທດອອກມາແລ້ວ ບໍ່ສາມາດຕັ້ງຫຼັກປັກຖານໄດ້ ຍັງໃຊ້ຊີວິດແບບລ່ອນເລ່ ອັນນີ້ເຮົາເວົ້າບາງຄົນເນາະ ທີ່ວ່າໃຊ້ຊີວິດແບບລ່ອນເລ່ ບໍ່ມີອາຊີບ ບໍ່ມີບ່ອນຢູ່ທີ່ເປັນຫຼັກແຫຼ່ງ ເວລາຖືກສົ່ງກັບເມືອຍັງປະເທດລາວແລ້ວ ກະເຮັດໃຫ້ໂຕເອງມີຄວາມລຳບາກພໍສົມຄວນ ລຳບາກທີ່ສຸດແຫຼະ. ແມ່ນ ເພາະວ່າບໍ່ມີເງິນໄປເຊົ່າເຮືອນ ແລ້ວກະບໍ່ມີວຽກເຮັດງານທຳ ຄັນຊິລໍຖ້າແຕ່ກິນເງິນນຳ ຂໍຄວາມຊ່ວຍເຫຼືອຈາກຄົນອື່ນທີ່ວ່າຄົນໂດເນຊັນໃຫ້ ມັນກະໄດ້ບໍ່ພໍເທົ່າໃດ ເພາະວ່າຫຍັງ ກະຊ່ອຍໄດ້ຊົ່ວຄ່ຳຊົ່ວຄາວເນາະ. ແມ່ນໆ ພໍໄດ້ຕັ້ງໂຕໄດ້ ພໍໄດ້ມີກຳລັງໃຈ. ແມ່ນ. ນອກນັ້ນ ເຫຼືອຈາກນັ້ນເຮົາກະຕ້ອງໄດ້ບືນເອງ. ແມ່ນແລ້ວ. ບໍ່ວ່າເຮົາຢູ່ໃສ. ແມ່ນໆ ແມ່ນ ສຳລັບລາວວ່າຜູ້ນີ້ນະ ລາວວ່າລາວເປັນຜູ້ຊາຍ ຊິໄປຢູ່ໃສກະໄດ້ ລາວວ່າເຮົາບໍ່ຕ້ອງຢ້ານ ລາວບອກ. ແມ່ນ ຖືວ່າລາວມີຄວາມພ້ອມ ອັນນີ້ເຮົາກະດີໃຈນຳລາວທີ່ວ່າລາວມີຄວາມພ້ອມ ແລະລາວກະເປັນແບບຢ່າງທີ່ດີໃຫ້ສຳລັບຄົນໃດທີ່ກຳລັງຈະໄປສະເໜີຕົວຕໍ່ເຈົ້າໜ້າທີ່ໄອສ໌ ແລ້ວອີກຢ່າງໜຶ່ງ ຢ່າລືມເດີພີ່ນ້ອງ ປັດຈຸບັນນີ້ເຮົາບໍ່ໄດ້ຍິນຂ່າວຈາກເຈົ້າໜ້າທີ່ໄອສ໌ເນາະ ເຮົາຄິດວ່າ ໂອ້ຍ ເຂົາຄືຊິບໍ່ຈັບແລ້ວ ແຕ່ເປັນ ບໍ່ແມ່ນຈັ່ງຊັ້ນ. ແມ່ນ ແຕ່ວ່າເຂົາຈັບງຽບເນາະ ຜູ້ໃດໄປສະເໜີຕົວເຂົາກະເອົາ ນອກຈາກນັ້ນເຂົາຍັງມາຈອບເອົາເຮົາອີກ. ແມ່ນ ຄັນເຂົາເຈົ້າຕ້ອງການເຮົາ ເຂົາເຈົ້າກະມາລັດເອົາແທ້ ຈອບເອົາ. ແມ່ນໆ ຈອບເອົາເປັນທິດພຸ້ນເດ້. ແມ່ນ. ເຮົາກະມີເລື່ອງລາວແບບນີ້ຊິມາເລົ່າໃຫ້ທຸກຄົນໄດ້ຟັງ ແຕ່ວ່າມື້ນີ້ເຮົາມາເບິ່ງເລື່ອງລາວຂອງຜູ້ນີ້ກ່ອນເນາະ ວ່າລາວຕຽມພ້ອມ ແລະຄວາມຕຽມພ້ອມຂອງລາວ ຖືວ່າລາວຄອບລູກຄອບເມຍດ້ວຍໃບໜ້າທີ່ວ່າ ຖາມວ່າລາວເສົ້າບໍ່? ກະເສົ້າ ເສົ້າ ແຕ່ວ່າລາວກະຍັງມີຄວາມຫວັງທີ່ວ່າລາວໄປເມືອງລາວກະບໍ່ໄດ້ຕົກທຸກໄດ້ຍາກ ເພາະວ່າມີນ້ອງຊາຍໄປຕັ້ງຫຼັກໄວ້ຖ້າແລ້ວ ແລ້ວກະມີຄອບຄົວທີ່ອົບອຸ່ນຢູ່ເມືອງລາວ ມີນ້າສາວເນາະ ຜູ້ທີ່ຈະມາປະກັນຕົວເອົາ ແລ້ວນອກຈາກນັ້ນເມຍເພິ່ນກະຈະນຳໄປເນາະ ລູກເມຍອາດຈະນຳໄປ ເພາະວ່າເພິ່ນ ພິ່ນກໍເປັນຄົນມີຖານະ ອັນນີ້ບໍ່ຍາກ ເພາະວ່າເຮົາກໍເຫັນຫຼາຍໆຄົນ deportee ທີ່ຖືກສົ່ງເມືອຍັງປະເທດລາວ ກໍມີຄອບຄົວນຳໄປເນາະ ໄປຢ້ຽມໄປຢາມ ບາງຄົນກໍເອົາລູກເອົາເມຍໄປຫາ ບາງຄົນກໍພໍ່ແມ່ນຳໄປຢາມ ດ້ວຍຄວາມເປັນຫ່ວງວ່າລູກຊິຢູ່ຈັ່ງໃດ ກິນຈັ່ງໃດເນາະ ຄວາມເປັນຫ່ວງ. ເຖິງແມ່ນເຮົາຊິເຖົ້າ ແຕ່ວ່າເຮົາກໍຍັງເປັນແອນ້ອຍ ຫຼືວ່າເປັນລູກນ້ອຍສຳລັບພໍ່ແມ່ຢູ່ສະເໝີເນາະ. ຖືກຕ້ອງ ຄວາມເປັນຫ່ວງ ພໍ່ແມ່ກໍຢ້ານວ່າລູກໄປຢູ່ລາວແລ້ວຊິໄປປັບຕົວໄດ້ບໍ່ ຊິເຂົ້າກັບຄົນຢູ່ເມືອງລາວໄດ້ບໍ່ ຊິເຂົ້າກັບພີ່ກັບນ້ອງໄດ້ບໍ່ເນາະ. ອັນນີ້ພໍ່ແມ່ເພິ່ນກໍຖືວ່າສວຍໂອກາດໄປພັກຜ່ອນ ແລ້ວກໍໄປເບິ່ງລູກນຳ. ແມ່ນ ແມ່ນ ອັນນີ້ກໍຄືເຄີຍເວົ້ານະ ເຮົາເປັນພໍ່ແມ່ ຊິລູກຢູ່ໃສ ເຮົາກໍເປັນຫ່ວງຕະຫຼອດ. ແມ່ນ ຈົນນາທີສຸດທ້າຍ ຈົນກວ່າເຮົາໄປຢູ່ທາງໂລກນີ້ນຳລູກເນາະ. ແມ່ນ ແມ່ນ ອັນນັ້ນກໍເປັນຫ່ວງຂອງພໍ່ແມ່. ແມ່ນ ອັນນີ້ທຸກໆຄົນເຂົ້າໃຈວ່າເປັນພໍ່ເປັນແມ່ເນາະ. ແມ່ນ ທີ່ເຮົາມີລູກຫັ້ນນະ. ແມ່ນແລ້ວເນາະ. ກໍຄືອ້າຍນີ້ແຫຼະ ລາວໄປສະເໜີໂຕເນາະ ລາວກໍໄປແບບຍິ້ມແຍ້ມແຈ່ມໃສ ກໍບໍ່ນຶກວ່າມັນຊິເປັນມື້ສຸດທ້າຍ ແລ້ວກໍເປັນມື້ກິນເຂົ້າມື້ສຸດທ້າຍກັບລູກກັບເມຍ. ເພາະວ່າຫຍັງ ເຮົາເຫັນຫຼາຍໆຄົນຄິດວ່າແມ່ນມື້ສຸດທ້າຍ ລ້ຽງສົ່ງ ລ້ຽງສະຫຼອງ ບັດສຸດທ້າຍເຈົ້າໜ້າທີ່ ICE ເຂົາກໍປ່ອຍໃຫ້ກັບບ້ານ. ແຕ່ສຳລັບລາວ ເຂົາເຈົ້າກັກໄວ້ເລີຍ. ແມ່ນ ແຕ່ສຳລັບລາວ ເຂົາເອົາລາວໄວ້ເລີຍເນາະ. ແມ່ນ ກໍໝາຍຄວາມວ່າເຂົາເຈົ້າໄປໜ້າເຕັກໆ. ແມ່ນ ແມ່ນ ແມ່ນ. ແຕ່ກໍຍັງດີເນາະ ໄດ້ໄປຕົກອັນທີ່ບ້ານພໍ່ແມ່ຂອງເຮົາ. ແມ່ນ. ໝາຍຄວາມວ່າປະເທດລາວ. ແມ່ນ ກັບໄປສູ່ແຜ່ນດິນແມ່ເນາະ. ແມ່ນ. ກໍຂໍໃຫ້ເຂົາເຈົ້າໂຊກດີເນາະ ທີ່ເຂົາເຈົ້າກໍບໍ່ຢ້ານລະ ເພາະວ່າເຂົາເຈົ້າກໍເຫັນທີ່ ຫຼາຍໆຄົນໄປ ຫຼາຍໆຄົນໄປ ເຂົາເຈົ້າກໍມີໝູ່ມີຄູ່ທີ່ໄປຈາກພີ້ໄປ ເຂົາເຈົ້າກໍ ແມ່ນ ມີກຸ່ມຂອງເຂົາເຈົ້າ ເຂົາເຈົ້າກໍ ສຳລັບຄົນມີເງິນແມ່ນບໍ່ຢ້ານ. ອັນນີ້ແມ່ນເຮົາເວົ້າເບື້ອງໜ້າ ສຳລັບວ່າຄົນທີ່ມີເງິນທີ່ເຂົາເຈົ້າໄປລະ ເຮົາເຫັນແຕ່ເບື້ອງທາງບວກ ແຕ່ວ່າເຮົາຍັງບໍ່ເຫັນທາງລົບ. ແມ່ນບໍ່? ມັນມີດ້ານແຈ້ງ ມັນກໍຕ້ອງມີດ້ານມືດ. ສ່ວນຫຼາຍເຮົາກໍເຫັນແຕ່ທາງບວກ ທາງລົບເຂົາເຈົ້າຮອດບໍ່ອອກມາໃຫ້ເຮົາເບິ່ງ. ເຮົານີ້ແຫຼະຊິບອກເນາະ ເນາະ ພີ່ນ້ອງເນາະ ພີ່ນ້ອງຢາກເຫັນບໍ່? ເພາະວ່າເຮົາເຫັນແຕ່ດ້ານທີ່ແບບເຂົາເຈົ້າ ໂອ້ ເຫັນຄົນທີ່ມີຄວາມສຸກ. ແມ່ນ. ອັນນີ້ຄົນທີ່ມີຄວາມສຸກແມ່ນເຂົາເຈົ້າມີເງິນ. ຍັງມີອີກດ້ານໜຶ່ງສຳລັບຄົນທີ່ເຂົາເຈົ້າໄປແລ້ວຕົກທຸກໄດ້ຍາກ. ໂອເຄ ພີ່ນ້ອງຄອມເມັນມາ ຄັນຢາກຮູ້ແບບໃດ ຢາກເຫັນແບບໃດ ເຮົາກໍຊິພະຍາຍາມມາບອກພີ່ນ້ອງ. ແມ່ນ ເຮົາມີ ແຕ່ວ່າເຮົາຢູ່ໃນຊ່ວງທີ່ກຳລັງຕັດສິນໃຈວ່າ ຫຼາຍໆຄົນຢາກເຫັນບໍ່ວ່າ ບາງຄົນໄປຄືມີຄວາມສຸກແທ້. ແບບວ່າບາງຄົນອາດຈະຄິດວ່າ ໂອ້ ພວກທີ່ຖືກສົ່ງໄປລາວ ເຂົາມີຄວາມສຸກເບິດທຸກຄົນ. ບໍ່ແມ່ນເນາະ ພີ່ນ້ອງເນາະ. ມັນຍັງມີອີກດ້ານໜຶ່ງທີ່ສຳລັບຄົນທີ່ເຂົາເຈົ້າໄປແລ້ວຍັງຕ້ອງການຄວາມຊ່ວຍເຫຼືອ. ຍັງຫຼາຍ. ໄປແລ້ວແລະຕ້ອງການສະປອນເຊີ ແມ່ນ ຕ້ອງການຄົນມາເບິ່ງເນາະ. ແມ່ນ. ບາງຄົນໄປແລ້ວເຈັບໄຂ້ໄດ້ປ່ວຍ ບາງຄົນໄປແລ້ວຫຼາຍໆຢ່າງເນາະ ທີ່ວ່າເຮົາກໍຢາກເອົາມານຳສະເໜີ ຢາກເອົາມາເລົ່າໃຫ້ພີ່ນ້ອງໄດ້ຟັງ. ບັດນີ້ເຈັບປ່ວຍເດ້ ບັດນີ້ຈະເອົາເງິນມາແຕ່ໃສ ສຳລັບ deportee ເນາະ. ແມ່ນແລ້ວ. ຄັນບໍ່ມີເງິນເດ້ ເຮົາຊິໄດ້ ກໍໄດ້ນອນເຈັບຢູ່ບ້ານ. ແມ່ນ ເພາະວ່າເຮົາຍັງບໍ່ໄດ້ເອົາເບື້ອງຫຼັງຂອງ deportee ຜູ້ທີ່ຕົກທຸກໄດ້ຍາກມາເລົ່າໃຫ້ທຸກຄົນໄດ້ຟັງ ເພາະວ່າມັນຢູ່ໃນຊ່ວງທີ່ ຊ່ວງປີໃໝ່ ທຸກຄົນກໍໄປສະຫຼອງປີໃໝ່ ແມ່ນ ຄົນກໍໄປມ່ວນ. ເວລາເຮົາເຮັດອອກໄປ ບາງຄົນກໍອາດຈະຍັງບໍ່ທັນໄດ້ເຂົ້າມາເບິ່ງ. ແມ່ນ. ເຮົາກໍເລີຍລໍຖ້າວ່າໃຫ້ທຸກຄົນກັບເຂົ້າມາສູ່ສະພາບປົກກະຕິກ່ອນເນາະ. ບາງຄົນມີເວລາມານັ່ງເບິ່ງ ເຮົາກໍຈະມາເລົ່າໃຫ້ທຸກຄົນໄດ້ຟັງ. ແມ່ນ. ແຕ່ວ່າແມ່ບ້ານກໍມີອີກຄລິບໜຶ່ງເນາະ ມາຝາກເນາະ ມາຝາກພີ່ນ້ອງຢູ່ທາງເມືອງລາວໂດຍສະເພາະເນາະ. ເອົາໄວ້ຄລິບໜ້າເນາະ ວ່າຄລິບນີ້ແມ່ບ້ານຈະມາເວົ້າເຖິງຫຍັງກ່ຽວກັບຄົນລາວທີ່ຖືກສົ່ງກັບເມືອຍັງປະເທດລາວນັ້ນເອງເນາະ. ອັນນີ້ແມ່ນຝາກສະເພາະໃຫ້ພີ່ນ້ອງຢູ່ທາງເມືອງລາວ. ອັນນີ້ຖືວ່າເປັນປະໂຫຍດສຳລັບຄົນຢູ່ເມືອງລາວເນາະ. ແມ່ນໆ. ເອົາໄວ້ຄລິບໜ້າແມ່ບ້ານໄປລຽບລຽງເລື່ອງລາວ ແລ້ວແມ່ບ້ານຊິມາເລົ່າໃຫ້ທຸກຄົນໄດ້ຟັງວ່າ ສຳລັບ FC ຢູ່ທາງເມືອງລາວ ພີ່ນ້ອງຢູ່ທາງປະເທດລາວ ຄວນຕຽມຕົວ ຄວນຮັບຮູ້ຫຍັງແດ່ ຄວນເບິ່ງຫຍັງແດ່. ແມ່ນ ກັບພີ່ນ້ອງກໍຄອມເມັນເຂົ້າມາ ສົ່ງຂໍ້ຄວາມເຂົ້າມາຢູ່ໃນເນາະ ກໍເຮົາກໍຊິພະຍາຍາມຊອກໃຫ້ຄຳຕອບ. ແມ່ນເນາະ ຫຼືວ່າ FC ຄົນໃດທີ່ຢາກໃຫ້ເຮົາເຮັດຄລິບແບບໃດກ່ຽວກັບ deportee ຫຼືວ່າເຮັດຄລິບກ່ຽວກັບຄົນລາວທີ່ຖືກສົ່ງເມືອຍັງປະເທດລາວ ຢາກຮູ້ຫຍັງ ຢາກໃຫ້ເຮົາໄປສອບຖາມອັນໃດກໍຖາມ ເຂົ້າມາ ຄອມເມັນເຂົ້າມາຫຼາຍໆເນາະພີ່ນ້ອງ, ເຮົາຈະມາເລົ່າໃຫ້ຟັງວ່າ ອີກດ້ານໜຶ່ງຂອງ deportee ທີ່ຖືກສົ່ງເມືອຍັງປະເທດລາວນັ້ນເປັນແນວໃດ. ແມ່ນ. ເພາະວ່າມັນມີຄວາມສະດວກ ມັນກໍຕ້ອງມີຂໍ້ຫຍຸ້ງຍາກ ແມ່ນ ວ່າມັນຊິເກີດຫຍັງຂຶ້ນເນາະ, ມີດ້ານບວກກັບລົບ ມີດ້ານມືດກໍຕ້ອງມີດ້ານແຈ້ງເນາະ. ເຮົາເຫັນແຕ່ດອກໄມ້ທີ່ມັນສວຍງາມ, ເຮົາຍັງບໍ່ເຫັນດອກໄມ້ທີ່ມັນຍັງບໍ່ທັນບານວ່າມັນເປັນແນວໃດເນາະ. ແມ່ນ ຕັ້ງແຕ່ເຮົາຫວ່ານເມັດມັນລົງພື້ນດິນນະ ມັນຊິງອກຂຶ້ນມາແບບໃດ. ບາງເທື່ອຂາດນ້ຳ ມັນກໍຫ່ຽວແຫ້ງເດ້. ແມ່ນ ອາດຈະຕາຍໄປເລີຍ ຕົ້ນດອກໄມ້ຕົວນັ້ນ. ບາງດອກກໍຫ່ຽວໃກ້ຊິຕາຍກໍມີເນາະ ພີ່ນ້ອງເນາະ. ໂອເຄເນາະພີ່ນ້ອງ, ສຳລັບຄລິບນີ້ນະ ເຮົາກໍຊິເອົາໄວ້ພຽງເທົ່ານີ້. ຢ່າລືມກົດໄລ ກົດແຊ ກົດຄອມເມັນເຂົ້າມາ. ແມ່ນ, ສຳລັບຄົນໃດທີ່ເຂົ້າມາໃໝ່ເນາະ, ຖ້າຫາກວ່າຢາກເຫັນຄລິບໃໝ່ໆ ຊ່ອງອຸນີເທັກຊັສ ຢ່າລືມກົດກະດິ່ງເນາະພີ່ນ້ອງເນາະ, ກົດກະດິ່ງຕິ່ງໆ ແມ່ນ Subscribe ແລະ ທ່ານຈະໄດ້ເຫັນຄລິບໃໝ່ໆ ເວລາທີ່ເຮົາໂຫຼດ ອັບໂຫຼດ ອັບໂຫຼດໃໝ່ໆເນາະ. ແມ່ນ ໂອເຄ ພໍ້ກັນໃໝ່ຄລິບໜ້າເນາະພີ່ນ້ອງເນາະ. ສຳລັບຄລິບນີ້ຂໍລາໄປກ່ອນ, ບາຍບາຍ. ບາຍບາຍ.